ສະບາຍດີ ມີຄົນຢູ່ຮ້ານບໍ່? ໂອ້ ມີຫຍັງບໍ່ເຈົ້າ? ພໍມີເວລາລົມບໍ່ອ້າຍ? ເຊີນນັ່ງກ່ອນເດີ. ສະບາຍດີອ້າຍຈິດ. ເຈົ້າ. ໂດຍ ພໍດີມື້ນີ້ນ້ອງຈັນຊິມາຖາມເລື່ອງອິນເຕີເນັດທີ່ອ້າຍໃຊ້ເປັນເດືອນເນາະ. ເຈົ້າ. ຕອນນີ້ທາງເຮົາມີໂປຣໂມຊັນ ແນະນຳໃຫ້ລູກຄ້າໃຊ້ເປັນເດືອນ ມາປ່ຽນເປັນ 3 ເດືອນ 6 ເດືອນ ແລ້ວກະເປັນປີ. ດຽວນ້ອງຈະເອົານະໂຍບາຍໃຫ້ເບິ່ງເດີ. ເຈົ້າ. ຕົວນີ້ແມ່ນແພັກເກັດ ອ້າຍລອງເລືອກເບິ່ງເດີ. ການນຳໃຊ້ 3 ເດືອນ 6 ເດືອນ ເປັນປີ ມີຜົນດີແນວໃດ ແລະ ພວກນ້ອງມີນະໂຍບາຍດ້ານລາຄາຄືແນວໃດ? ໂຕທີ່ເປັນແພັກເກັດເປັນເດືອນເນາະ ດຽວໃຫ້ເບິ່ງເດີ. ເຈົ້າ. ໂຕທີ່ເປັນແພັກເກັດເປັນເດືອນ ເດືອນໜຶ່ງຈະຕົກເດືອນໜຶ່ງ 160,000 ໄດ້ຄວາມໄວຢູ່ 35 ແຕ່ວ່າຖ້າວ່າໃນກໍລະນີອ້າຍປ່ຽນແພັກເກັດໃຫ້ 3 ເດືອນ 3 ເດືອນຈະບວກໃຫ້ 1 ເດືອນ ຈະຕົກເດືອນໜຶ່ງ 480,000 ຈະແຖມໃຫ້ 1 ເດືອນ. ໂຕນີ້ລາຄາທີ່ອ້າຍຊິປ່ຽນເປັນ 6 ເດືອນ ຈະແຖມໃຫ້ 2 ເດືອນ ໂຕນີ້ຈະ 960,000. ເຈົ້າ. ໂຕນີ້ນະ ມັນຈະມີສ່ວນຫຼຸດໃຫ້ອ້າຍ 10% ໃນເວລາທີ່ອ້າຍຕໍ່ສັນຍາອິນເຕີເນັດບ້ານ ຫຼືອ້າຍຊິປ່ຽນມາເປັນປີເລີຍກໍໄດ້ 12 ເດືອນ ຈະແຖມໃຫ້ 4 ເດືອນ ແລ້ວອ້າຍຈະຕົກເດືອນໜຶ່ງ 1,920,000. ເຈົ້າ. ແລ້ວອ້າຍຈະມີສ່ວນຫຼຸດໃຫ້ 10% ຂອງມູນຄ່າທີ່ອ້າຍນຳໃຊ້ ໂຕນີ້ຫັ້ນນະ. ໂອ້ ດີໆໆ. ໂດຍ ໂຕນີ້ອ້າຍສົນໃຈໂຕໃດບໍ່ທີ່ອ້າຍຢາກປ່ຽນເປັນແພັກເກັດຫັ້ນນະ? ອ້າຍຂໍປ່ຽນເປັນປີເນາະ ເພາະວ່າໄດ້ນະໂຍບາຍດ້ານລາຄາ ແລ້ວກະມີດາຕ້າພິເສດໃຫ້ອີກເນາະ. ໂດຍ ດຽວນ້ອງຊິຂໍຂຽນສັນຍາເປັນປ່ຽນແພັກເກັດໃຫ້ອ້າຍເດີ. ເຈົ້າ. ອ້າຍຊື່ຈິດເນາະ? ເຈົ້າ ແມ່ນລະ. ໂດຍ ນ້ອງຫາອ້າຍກວດເບິ່ງສັນຍາໃຫ້ອ້າຍເບິ່ງເດີ. ໂຕນີ້ນະວ່າຈະຊື່ອ້າຍ ບ້ານ ເບີໂທ ແລ້ວກະຈຳນວນເງິນ ແພັກເກັດ ສ່ວນຫຼຸດເນາະ. ໂຕນີ້ຖືກຕ້ອງແລ້ວບໍ່? ໂຕນີ້ແຖມໃຫ້ 4 ເດືອນແລ້ວເດີ ຂຽນຮອດ ເຈົ້າ ແຖມໃຫ້ 4 ເດືອນແລ້ວ. ອ້າຍລອງກວດເບິ່ງເດີ. ຖ້າວ່າອ້າຍກວດຖືກຕ້ອງແລ້ວ ອ້າຍລົບກວນເຊັນຢູ່ບ່ອນຫ້ອງລູກຄ້າໃຫ້ນ້ອງແດ່. ເຈົ້າ. ໂອ້ ຖືກຕ້ອງໝົດແລ້ວ. ອ້າຍເຊັນນີ້ເນາະ? ໂດຍ ແມ່ນແລ້ວ ເຊັນຫ້ອງນັ້ນເດີ. ລົບກວນໃສ່ວັນທີໃຫ້ນ້ອງແດ່. ເຈົ້າ. ໂດຍ ໂຕນີ້ນີ້ອ້າຍມີເບີຫຼັກ 9 ພ້ອມບໍ່? ເພາະວ່າເຫັນອ້າຍມີແຕ່ເບີຫຼັກ 5 ຫັ້ນນະ. ໂອ້ ຍັງບໍ່ທັນມີເທື່ອ. ໂດຍ ດຽວນ້ອງແຖມໃຫ້ອ້າຍເດີ. ໂດຍ ຂອບໃຈ. ອ້າຍລອງເລືອກເບິ່ງເດີວ່າອ້າຍມັກເບີໂຕໃດ ຂຶ້ນຕົ້ນດ້ວຍ 20 ເດີອ້າຍ. ໂດຍ. ນີ້ນະ ມັນມີຫຼາຍເບີ ອ້າຍລອງເລືອກເບິ່ງ. ໄດ້ເອົາເບີນີ້ເນາະ. ໂດຍ ໂຕນີ້ນີ້ນ້ອງຊິລົງທະບຽນໃຫ້ອ້າຍເນາະ ມີແຕ່ວ່າໃຫ້ຊິອອກຊື່ອ້າຍໃຫ້ ແລ້ວໂຕນີ້ຈະໄດ້ແຖມ 100 ນາທີຕໍ່ເດືອນຈົນໝົດສັນຍາຂອງອ້າຍ. ຄືປີໜຶ່ງຈະແຖມໃຫ້ 4 ເດືອນ ອ້າຍໃຊ້ຄົບ 16 ເດືອນ ແລ້ວຈຳນວນກິກອ້າຍຈະໄດ້ 5 ກິກຂອງທຸກໆເດືອນ. ໂຕນີ້ເພິ່ນຈະສົ່ງໃຫ້ທາງເບີໂທອ້າຍເລີຍ. ເຈົ້າ. ໂດຍ ໂຕນີ້ນະ ແບບ ໂຕນີ້ແມ່ນສັນຍາເດີອ້າຍ. ເຈົ້າ. ໂຕນີ້ແມ່ນນ້ອງເອົາເບີເຂົ້າໂທລະສັບໃຫ້ອ້າຍແລ້ວ. ເຈົ້າ. ມີແຕ່ວ່າແຕ່ລະເດືອນທາງບໍລິສັດເພິ່ນຊິແອັດເຂົ້າໃຫ້ອ້າຍ ໂດຍນີ້ນະ. ແລ້ວໂຕນີ້ນະ ຮອບໜ້າເນາະ ຖ້າອ້າຍມາຕໍ່ສັນຍາອີກເທື່ອໜຶ່ງ ອ້າຍຈະມີສ່ວນຫຼຸດໃຫ້ 10% ຂອງທຸກໆຄັ້ງຫັ້ນນະ. ເຈົ້າ. ໂດຍ ຂອບໃຈ. ຂອບໃຈ. ໂດຍ ມີແຕ່ວ່າອ້າຍຊຳລະເງິນໃຫ້ນ້ອງເນາະ. ເຈົ້າ ເຈົ້າ. ໂດຍ. ໂດຍ ຂອບໃຈເດີອ້າຍ. ເຈົ້າ. ໂດຍ ໂຊກດີເດີ. ໂຊກດີ. ໂດຍ ຂອບໃຈ.